ປ່ຽນຢາງລົດພີ່ນ້ອງເອີຍເນາະ. ແປງລົດຢູ່ຂ້າງທາງ ປະຢາງ. ຈອດຢາງ. ຈອດຢາງ ຈອດຢາງ ພາຍນອກຊື່. ມາຢູ່ນອກ. ເອົາ ກາບທັກທາຍສະບາຍດີເດີ FC ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນເຜີຍ Channel ອີກແລ້ວພີ່ນ້ອງເອີຍ. ພົບພໍ້ກັນມື້ນີ້ກະຄ່ອຍຄ່ຳຊິລົງແລງແລ້ວພີ່ນ້ອງເນາະ. ຕອນນີ້ທາງບ່າວບຸນເຜີຍ ຢູ່ແຄມທາງຖະໜົນໃຫຍ່ພີ່ນ້ອງເນາະ, ຖະໜົນໃຫຍ່ ແລ້ວກະເນຍຢູ່ຫຼັງຕະຫຼາດໂລກນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວແສນເພິ່ນເນາະ ໄດ້ຮັບໜ້າທີ່ເປັນສະພານບຸນ ຊື້ເຂົ້າ ແລ້ວກະແນວຢູ່ແນວກິນເນາະ ຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍ ມາມອບໃຫ້ກັບທາງອ້າຍເນາະ ຫຼືວ່າອ້າຍນີ້ແຫຼະ. ລາວຈອດລົດຢູ່ ຈອດໃສ່ລົດຈັກ ຫຼືວ່າລົດຖີບຢູ່ຂ້າງທາງ ຢູ່ຫຼັງຕະຫຼາດໂລກນີ້ແຫຼະເນາະ. ພໍດີວ່າທາງເລື່ອງລາວຂອງອ້າຍເພິ່ນນະ ແຕ່ກ່ອນນະລາວຢູ່ເຊິ່ງຕໍ່ໜ້າຕະຫຼາດໂລກເນາະ ແລ້ວຍ້າຍມາຢູ່ນີ້ ເພາະວ່າລາວກະຢູ່ຜູ້ດຽວ ບໍ່ມີແບບເຮືອນຊານ ຫຼືວ່າທີ່ດິນເປັນຂອງຕົວເອງ. ອີກຢ່າງນະ ທາງອ້າຍເພິ່ນນີ້ເນາະ ກະຄືເປັນຄົນກຳປູເຈຍ ຫຼືວ່າກຳປູຊາຫັ້ນແຫຼະເນາະ. ມາແຕ່ນ້ອຍໆພຸ້ນພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າຖາມເພິ່ນມານະ ມາແຕ່ອາຍຸ 16 ປີ ເພິ່ນມາໄດ້ຈັ່ງໃດເນາະ ກະດຽວເຮົາຊິເຂົ້າໄປຖາມເພິ່ນເນາະ. ແຕ່ທາງບ່າວບຸນເຜີຍນະ ຖາມພໍແບບຄ່າວໆແລ້ວ ມີຍາຄູ ຫຼືວ່າອາຍາບ້ານເຮົານີ້ ຄົນລາວນີ້ ໄປຢູ່ຂະເໝນເນາະ ຫຼືວ່າຢູ່ກຳປູເຈຍແຫຼະເນາະ ແລະເພິ່ນກໍບວດນຳກັນເນາະ ບວດນຳອາຍາຄູຫັ້ນ. ແຕ່ບາດນີ້ພໍດີອາຍາເພິ່ນ ຍາຄູເພິ່ນຊິກັບມາຢູ່ລາວ ທາງລາວນີ້ກໍມາຢູ່ນຳ ແລ້ວກໍມາ ທາງຍາຄູຫັ້ນເພິ່ນສົ່ງຮຽນສົ່ງຫຍັງເນາະ ຖືວ່າຈົນອາຍຸລາວກໍ ຫ້ວຍ 40 ປາຍແລ້ວບໍ່ຈັກພີ່ນ້ອງເນາະ. ຫຼາຍປີແລ້ວພີ່ນ້ອງເນາະ ຖືວ່າເປັນຄົນລາວເລີຍແຫຼະເນາະ ມີສຳມະໂນ ມີອີ່ຫຍັງຄັກແນ່. ເອົາ ຢາກຮູ້ເລື່ອງຮູ້ລາວກະເຂົ້າໄປຕິດຕາມຮັບຊົມເບິ່ງນຳກັນພີ່ນ້ອງເອີຍເນາະ. ມື້ນີ້ກະມານຳກັນຫຼາຍຄົນຢູ່ ພໍດີວ່າເດີນທາງມາແຕ່ຫານ້ອງແປ້ງເນາະ ນ້ອງແປ້ງທີ່ວ່າຫຼາຍຄົນ ເປັນແກ້ງຫັ້ນແຫຼະ ທີ່ວ່າຂ່າວດັງໃນເຟສ ໃນເຟສບຸກດຽວນີ້ເນາະ ທີ່ວ່າຖືກລຸມທຳຮ້າຍ ແລ້ວກະໃຫ້ນ້ອງເພິ່ນກາບຕີນເນາະ. ຂໍອະນຸຍາດເດີພີ່ນ້ອງເດີເນາະ. ໄປ ເຂົ້າເບິ່ງເຂົ້າຊົມນຳກັນພີ່ນ້ອງເອີຍ ເລື່ອງລາວຂອງທາງອ້າຍເພິ່ນເນາະ. ເອົາ ພີ່ນ້ອງເອີຍ ນີ້ແຫຼະ ເຮົາໄຕ່ ເຮົາໄຕ່ໝົດຄືນສອດແຈ້ງໄດ້. ຄັນວ່າແສງແດດມັນແດດດີ ເຮົາໄຕ່ນີ້ຄືໝົດຄືນສອດແຈ້ງ. ເອົາ ແລ້ວກໍໝົດຄືນສອດແຈ້ງເນາະ ສາກໂທລະສັບນຳ ຄືຕົວນີ້ນີ້ເປີດຊັດເຈີ ເອົາມາຍົກສາກ ຕົວນີ້ນີ້ສາກ ໂອ້ ນີ້ສາກ ມັນຢູ່ເທິງເນາະ. ອັນນີ້ນີ້ແມ່ນເຮັດເອງເລີຍບໍ່? ສາກໄຟເດ້ ສາກໂທລະສັບ ສາກຫຍັງ ສາກຢູ່ນີ້ເບິດ. ແມ່ນ ທ່ານ ເຮັດເອງເລີຍ. ຕົວນີ້ແນວເກັບ ແນວເກັບໝໍ້ໄຟ ໝໍ້ໄຟເກັບ. ຕົວຢ່າງວ່າເຮົາສາກມາກາງເວັນນີ້ ມັນເກັບ ກາງຄືນມາເຮົາ ເຮົາໄຕ້ຕົວນີ້ເນາະ ເພາະວ່າມັນເຂົ້າມາຂ້າງນີ້ ແຕ່ວ່າກາງຄືນຕົວນັ້ນມັນກໍໃຊ້ບໍ່ໄດ້. ໝໍ້ໄຟຢູ່ລຸ່ມເດີພີ່ນ້ອງເນາະ ແຕ່ວ່າເກັບ ໝໍ້ເກັບມັນຢູ່ລຸ່ມເນາະ. ແມ່ນ ໝໍ້ເກັບຢູ່ລຸ່ມ ໝໍ້ໄຟຢູ່ລຸ່ມ. ຕາມວ່າ ຖ້າວ່າກາງເວັນນີ້ ເຮົາໄຕ້ມັນຕົວໄປຂຶ້ນ ມັນລົງຫຼຸມ ລົງ. ຖ້າວ່າກາງຄືນນີ້ ເຮົາໄຕ້ຕົວນັ້ນ ເຮົາໄດ້ໄຕ້ ເຮົາໄຕ້ໄຟຕົວນັ້ນ. ໃຊ້ຫຼາຍແຜງເອົາເນາະ. ອ້ ລາວປະດິດເອງລາວໄດ້ເນາະ ໃຊ້ຫຼາຍແພງເລີຍພີ່ນ້ອງ. ແຕ່ກ່ອນນີ້ມັນບໍ່ໄດ້ຂາຍໃຫ້ເຄື່ອງ ຕົວນີ້ຍັງບໍ່ໄດ້ຂາຍຫຍັງ ເພາະວ່າເຮົາເອົາໄວ້ ເກັບໄວ້ກໍ ໄວ້ກໍ ຕົວນີ້ບໍ່ ຕົວນັ້ນແຕ່ວ່າຕົວຢູ່ພຸ້ນເຮົາໄດ້ຂາຍໝົດເຄື່ອງຂາຍ. ໂອ້ ແຕ່ວ່າຊ່ວງນີ້ມັນບໍ່ມີເງິນແລ້ວ ບໍ່ມີເງິນແລ້ວ. ອັນນີ້ນະ ມັນຄືໜັກແທ້ ບໍ່ ອັນນີ້ ນັອດ ເປັນນັອດເປັນຫຍັງເລີຍ ນັອດ ແຕ່ລະນັອດ ນັອດອີ່ສັງໆ ເຮົາໃສ່ ເຮົາກໍໃສ່ຕົວນີ້ໄວ້ໂລດ ມັນຈັ່ງຫາງ່າຍ. ໂອ້ ຈະບໍ່ມີນັອດຫຍັງ ເຮົາມາເບິ່ງຢູ່ນີ້ໂລດ ເຮົາມາເບິ່ງ ນັອດ ນັອດຊ່າງເຮົານີ້ລະຫວາ. ເອີ ລາວແປງລົດເດີ. ໂອ້ ໂອ້ ແມ່ນເບິດບໍ່? ໄອເດຍລາວບໍ່ທຳມະດາເດີ. ກະຕຸກໄວ້ເນາະ. ເຮົາຂາຍເຕັມເລີຍ ເຮົາຂາຍເຕັມ ຂາຍເຕັມເງິນບໍ່ຫຼາຍ ຕົວນີ້ເປັນ ຂອງຕົວນີ້ນີ້ເປັນຫົວທຽນນີ້ ຫົວທຽນ ຫົວທຽນເປັນຕົວນີ້ເປັນ ເອີ້ນວ່າຫົວບີ ລູກບີ ສຳຄັນ ສຳຄັນທີ່ວ່າເຮົາເຮັດອັນໜຶ່ງ ບີແຕກມັນໄປບໍ່ໄດ້ເນາະ ບີລົດແຕກ ບີສະເຕີ ບີຫຍັງກໍແລ້ວ ເຮົາໃສ່ບີ ໂສ້ ໂດຍ ປ່ຽນໂສ້ ແລ້ວກໍປ່ຽນໂສ້ ແລ້ວກໍຂໍ້ຕໍ່ໂສ້ຂາດໂສ້ຫຍັງ ເຮັດ ມັນກໍ ມັນລົດຕິດບໍ່ໄດ້ ລົດຕິດບໍ່ໄດ້ ກໍບໍ່ເບິດທຸກລຸ້ນ ສະເພາະແຕ່ເຮົາ ລຸ້ນທີ່ເຂົາເຄີຍເຮັດ ເຮົາເຮັດໄດ້ ແຕ່ວ່າບາງລຸ້ນມັນກໍຖືວ່າມັນໃສ່ຄອມເນາະ ເຮົາເຮັດບໍ່ໄດ້. ເບຣກມື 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 ເພາະວ່າຕົວນີ້ນີ້ ຄັນເຮົາເອົາໄປຕາມມັນ ເວລາເຮົາເອົາເບຣກລົງ ມັນຈ້ຳຕົວນີ້ ສົມມາຊ່າງນີ້ເນາະ ມັນຈ້ຳຕົວນີ້ເນາະ ເວລາເຮົາຢຽບເບຣກບັດນີ້ ນີ້ມັນຈ້ຳນີ້ ຕົວວ່າ ນີ້ເບຣກ ເບຣກໃສ່ເຄື່ອງບໍ່ທັນຫຼາຍ ແມ່ນ ເຮັດແບບ ອັນນີ້ຂັບໄດ້ຢູ່ບໍ່ລົດ? ເຈົ້າລອງຂັບໃຫ້ເບິ່ງໄດ້ບໍ່? ຕີນແປເດ້ ນີ້ເປັນສະເຕີ ພວກສະເຕີຕົວນີ້ນີ້ ອັນນັ້ນ ຕົວນີ້ນີ້ເປັນຢາງໃນ ດຽວຊິເບິດແລ້ວ ຍັງບໍ່ທັນໄດ້ໄປຊື້ ຢາງໃນ ຕົວນີ້ຢາງໃນ ຂັບເບິ່ງກໍໄດ້ບໍ່? ເຈົ້າລອງຂັບເບິ່ງບົນເທື່ອນີ້ ໄດ້ ໂອ້ ໜັກພໍແລ້ວໄດ໋ນີ້ເນາະ ໜັກແລ້ວ ແຕ່ວ່າຄັນບໍ່ເຄີຍນີ້ຍາກຢູ່ ຫາຍາກ ຄັນເຮົາເຄີຍແລ້ວບໍ່ເປັນຫຍັງ. ໄຟຟ້າເຄື່ອນທີ່ແລ້ວນະ ເບິ່ງຢູ່ແລ້ວ ແລ້ວ ງ່ຽງແທ້ເນາະ ຄືຊິລົ້ມແທ້ເນາະ ເອີ ຢາງອ່ອນນະ. ນີ້ແຫຼະພີ່ນ້ອງເອີຍເນາະ ອາຊີບລາວຄືຮັບຈອດຢາງລົດ ຈອດຢາງລົດ ຄົນກາຍໄປກາຍມາຢູ່ແຖວນີ້ເນາະ ລາວກະບໍ່ມີແບບຈຸດຢັ້ງຢືນເປັນຂອງຕົວເອງເນາະ ມີແຕ່ຢູ່ສະຖານທີ່ຂອງຄົນອື່ນ. ນີ້ເປັນລັດແປງເອງເລີຍ ໃຊ້ຊີວິດຢູ່ພີ້ພີ່ນ້ອງເນາະ ແຕ່ນ້ອຍຈົນໃຫຍ່. ແຕ່ກ່ອນຕະກີ້ລະຫ້ອຍເຄື່ອງຂາຍຫຍັງບໍ່? ແມ່ນໆ ຊ່ວງອັນນີ້ເງິນເດ້ ຊ່ວງນີ້ເງິນບໍ່ຫຼາຍ ກໍມັນວ່າ ມັນຊິໄດ້ເງິນມາ ເຮົາກໍຊິໄດ້ ບໍ່ເຊກໍຊິໄດ້ເອົາຂາຍຄືວ່ານີ້ ຢູ່ໃນຫ້ອຍເຄື່ອງເນາະ ຫ້ອຍເຄື່ອງຂາຍ ດັດແປງເປັນເນາະ ເກັ່ງໆ ໜັກແລ້ວ. ມາຊະເນາະ ສຳລັບທາງມື້ນີ້ກໍໄດ້ ມື້ນີ້ທາງບໍ່ ເອົາ ພີ່ນ້ອງເອີຍ ບໍ່ຕ້ອງລົງມືກໍໄດ້ເນາະ ເອົາສະບາຍໆເດີ ເອົາ ຂໍອະນຸຍາດຖາມຊື່ເພິ່ນໃໝ່ເນາະ ຊື່ ສົມໃຈ ສົມໃຈ ວົງມີສຸກ ສົມໃຈ ວົງມີສຸກ ວົງມີສຸກ ແມ່ນ ຕອນນີ້ອາຍຸຈັກປີລະ? ກໍ 77 ນະ ຄືຖ້າເດົານີ້ຕ້ອງແມ່ນ 48 ເນາະ 48 ບໍ່? ຄິດວ່າ 77 77 ມາຢູ່ ເຫັນແຕ່ໃນຄລິບເນາະ ພີ່ນ້ອງເນາະ ແລ້ວກະເຫັນເພິ່ນຮັບຈອດຢາງລົດ ແມ່ນໆ ອາຊີບເນາະ ໂດຍໆ ອາຊີບເລີຍນະນີ້ເນາະ ແມ່ນ ໄດ້ຍິນແຕ່ວ່າທາງອ້າຍເພິ່ນນີ້ເນາະ ຢູ່ຜູ້ດຽວ ໂດຍ ຜູ້ດຽວ ບໍ່ໄດ້ມີຄອບຄົວບໍ່? ບໍ່ມີເດ້ ແຕ່ເຄີຍມີຄອບຄົວແຕ່ປີ 2012 ບໍ່ ບໍ່ໄດ້ແຍກທາງກັນ ແລ້ວກະ 2014 ແລ້ວກະເລ່ລ່ອນແບບນີ້ແຫຼະ ໂອ້ ແບບນີ້ແຫຼະ ແຕ່ວ່າແບບນີ້ກະບໍ່ສົນ ຄືເວົ້ານະ ມັນໄດ້ ເຮົາໃຫ້ເຂົາຟັງໄດ້ນະ ແຕ່ວ່າ ຜູ້ດຽວເລີຍເດ້ ທາງອ້າຍເພິ່ນນີ້ເນາະ ຄືບ້ານເກີດ ກຳປູເຈຍ ບ້ານເກີດກຳປູເຈຍ ແຕ່ວ່າ ກຳປູເຈຍເນາະ ບໍ່ກະ ເພິ່ນມາຢູ່ລາວນີ້ແຕ່ຍັງນ້ອຍ ໆ ແຕ່ອາຍຸ 16 ປີ 16 ປີ ປີ 1995 ຄືມານີ້ມາແບບມີຜູ້ເຂົ້າມານຳ ເຂົ້າມາບໍ່? ແມ່ນໆ ມີຜູ້ພາມາ ພາມາເນາະ ຍາພໍ່ຄຳເຟືອນ ວົງມີສຸກ ໂອ້ ມານຳຍາພໍ່ ຫ້ອງຂະຍອມ ຫ້ອງຂະຍອມ ແຕ່ວ່າເວລາເຮົາມາປຶບ ລາວກໍໃຫ້ໃສ່ຊື່ລາວ ໃສ່ຊື່ພໍ່ນີ້ໃສ່ຊື່ລາວ. ມັນຊື່ບ້ານກໍໃສ່ຊື່ລາວ. ຄືເຈົ້າຕະກີ້ນີ້ກໍບວດຄືກັນ? ແມ່ນ. ໂອ້ ລາວກໍບວດຍາພໍ່ເນາະ. ລາວມາ ລາວແພງ ລາວບອກວ່າ ເພິ່ນໄປຢູ່ພຸ້ນບໍ່ຕະກີ້ນະ? ຢູ່ ແມ່ນ ລາວໄປຢູ່. ແລ້ວກັບເຈົ້າກໍມານຳເພິ່ນເລີຍ. ບັດນີ້ເປັນຈົວໃນນະ ຈົວໃນຂອງລາວ ເປັນຈົວໃນ ລາວແພງ ລາວແພງ ແພງ. ເຮົາສາຍຕາເຮົາບໍ່ດີ ເຮົາຊິເມືອລາວໂດຍ. ເມືອຮຽນນຳເຮົາບໍ່? ລາວບອກ ລາວແພງລະ ເມືອຮຽນນຳເຮົາບໍ່? ທີ່ໄປທີ່ມາ ກ່ອນຊິໄດ້ມາຢູ່ລາວນີ້ໄດ໋. ເຮົາວ່າເຮົາຮຽນໄດ້ ໂອ້ຍ ສ່ຳເຈົ້າໄດ້ຢູ່ ໄປນີ້ເຂົ້າ ມ.1 ໂລດເດ້ ລາວໃຫ້ເຂົ້າ ມ.1 ໂລດເດ້. ກໍຮຽນ ລາວກໍສອນຕົວລາວ ສອນຕົວໄທ ແລ້ວກໍສອນບວກລົບຄູນຫານໂດຍໄດ້ແລ້ວ. ລາວວ່າມາທຳອິດນີ້ເດີ ເພາະວ່າເຂົາຢູ່ສະພາຍກາງເດ້ ສະພາຍກາງນີ້ເຂົ້າ ມ.1 ລາວວ່າຫຼານລາວຊື່ກີເຮງ ມາເປັນຮອງອຳນວຍການ ບໍ່ມີໜັງສືຈັກລີ້ ບໍ່ມີຕົວໜັງສືຈັກລີ້ເລີຍມາ. ໂອ້ ແຕ່ວ່າລາວມາປຸບ ລາວຖາມວ່າ ກີເຮງເອີຍ ວ່າຊັ້ນ ກູເອົາຄົນມາແຕ່ກຳປູເຈຍໄດ້ມາໜຶ່ງຄົນ ວ່າມາໃຫ້ມາຮຽນນຳເດີ ເຂົ້າ ມ.1 ເລີຍ ວ່າຊັ້ນ. ຄັນວ່າມັນຮຽນບໍ່ໄດ້ກໍຖືວ່າແລ້ວໄປ ແຕ່ວ່າເຮົາສອນໃຫ້ເບິດແລ້ວ ຕົວລາວຕົວເຮົາສອນໃຫ້ເບິດ. ວ່າຄັນວ່າມັນຮຽນບໍ່ໄດ້ກໍຖືວ່າແລ້ວໄປ ຄັນຮຽນໄດ້ກໍໄດ້. ຖືວ່າອາຍຸແຕ່ 16 ມາເຖິງປັດຈຸບັນນີ້ 40 ປາຍປີ ຊິເກືອບເຂົ້າ 50 ແລ້ວ 50 ແລ້ວ ບໍ່ຢາກຮອດແດ່ເນາະ ຢາກຮອດແລ້ວ ກໍຖືວ່າຮອດ ບໍ່ຈັກເດ້ ຢ້ານຮອດຢູ່ ຢ້ານຮອດ. ຄັນວ່າຄັນ 48 49 ຖືວ່າປັດຈຸບັນນີ້ນະ ຄືເປັນຄົນລາວເຕັມຮ້ອຍແລ້ວ ເປັນຄົນລາວແລ້ວ. ເວົ້າງ່າຍໆກໍແບບຕັດຊາດມາເປັນຄົນລາວແລ້ວນະ. ແມ່ນໆ ເປັນລະ ມີໃບສຳມະໂນ ຫຼືວ່າມີບັດປະຈຳໂຕຮຽບຮ້ອຍ. ສຳມະໂນ ແຕ່ວ່າບັດບໍ່ເຫັນ ສຳມະໂນມີ ມີສຳມະໂນແລ້ວ. ສຳມະໂນແລ້ວ. ໂອ້ ຖືວ່າ ນັ້ນແຫຼະພີ່ນ້ອງ ເຕັມຮ້ອຍເລີຍ ເປັນຄົນລາວແລ້ວ. ເປັນໄດ້ ເຮົາມາ ຫຼືວ່າຢູ່ຫຼາຍປີຊີ້ ເຮົາກໍຄິດຢາກແບບໃດ ຢາກກັບ ຢາກຫຍັງໄປຫາພີ່ນ້ອງ ໄປຫຍັງຢູ່ບໍ່? ເພາະວ່າກັບປະເທດນີ້ບໍ່ໄດ້ພົວພັນເຂົາ ແຕ່ວ່າລະຫວ່າງ ແຕ່ວ່າອ້າຍເອື້ອຍ ນ້ອງສາວ ຫຼືວ່າເອື້ອຍ ເຂົາຮູ້ວ່າອ້າຍໄປຮຽນຢູ່ປະເທດລາວ ແຕ່ວ່າຈຸດຢູ່ເຂົາບໍ່ຮູ້. ໂອ້ ຖ້າວ່າເຂົາຈຸດຢູ່ ເຮົາບໍ່ໄດ້ຢູ່ດອກຈັ່ງຊີ້. ເຂົານຳ ເຂົານຳເຮົາເດ້ ເຂົາບໍ່ໃຫ້ຢູ່. ຄັນວ່າ ຖ້າວ່ານ້ອງສາວ ຂອງນ້ອງສາວເຂົາກໍຄົນຄ້າຂາຍເດ້ ແຕ່ວ່າເຂົາມີເງິນ ເຂົາຄົນຄ້າຂາຍ ເຂົາບໍ່ຢູ່ດອກ. ໂດຍ ເຂົາບໍ່ຮູ້ຈັກວ່າເຮົາຢູ່ ວ່າມາປະເທດລາວ ຈຸດໃດອ້າຍຢູ່ ເຂົາຮູ້ແຕ່ວ່າມາປະເທດລາວຊື່ ແຕ່ວ່າຈຸດອ້າຍຢູ່ເຂົາບໍ່ຮູ້. ແຕ່ວ່າຂາດການຕິດຕໍ່ກັນເນາະ. ແມ່ນ ບໍ່ໄດ້ຕິດຕໍ່ກັນ ບໍ່ໄດ້ຮູ້ວ່າເລີຍ ບໍ່ໄດ້ຕິດຕໍ່ກັນເລີຍ ບໍ່ຮູ້ຈັກວ່າຕາຍຫຼືຍັງ ແມ່ນ ບໍ່ຈັກເລີຍ. ແມ່ນ ບໍ່ຮູ້ ບໍ່ຮູ້ ບໍ່ມີໃຜສົ່ງຂ່າວໃຫ້ພຸ້ນ. ບໍ່ ທາງພຸ້ນກໍບໍ່ໄດ້ຮູ້ວ່າສົ່ງຂ່າວມາພີ້ເນາະ. ບໍ່ຮູ້ຈັກ ຈົນ ໂອ້ຍ ປີ 1995 ຈັກປີ ເນາະ ຈົນອາຍຸ 16 ປີນີ້ ມັນຊິເຂົ້າ 50 ແລ້ວ. ແຕ່ກີ້ນັ້ນ ເຈົ້ານັ້ນຢູ່ບ່ອນພຸ້ນເນາະ. ແມ່ນ ໆ ຕໍ່ໜ້າຕະຫຼາດໂລກ. ຕອນຢູ່ພຸ້ນກໍຫຼາຍໆພາກສ່ວນ ຫຼືວ່າສາຍບຸນເນາະ ເອີ້ນວ່າສາຍບຸນ ເພິ່ນກໍເລາະໄປມາ ຄິດວ່າ ລາວກໍວ່າ ຄິດວ່າຄົນມີເຮືອນມີດິນຢູ່ແລ້ວ. ໂອ້ ເຂົາບໍ່ສົນແບບນັ້ນນະ. ຊັ້ນບໍ່? ແມ່ນ ແທ້ຈິງນະບໍ່ໄດ້ມີຫຍັງເລີຍ. ແມ່ນ ບັດນີ້ບໍ່ມີຫຍັງ ບັດນີ້ ປີຈົນຮອດມື້ນີ້ເຫັນບ່າວຕຽງທອງມາ. ໂອ້ ບ່າວຕຽງທອງ ມີຄົນແນະນຳ. ໂອ້ ວ່າເຈົ້າບໍ່ມີເຮືອນບໍ່ມີດິນແມ່ນບໍ່? ແມ່ນ ເຮົາວ່າແມ່ນແລ້ວ. ໂອ້ ວ່າດີໃຈ ຄວາມຈິງເຮົາຢາກຮູ້ ຢາກພົບ ຢາກຮູ້ ເຮັດໃດເດເຮົາຊິຕິດຕໍ່ບ່າວຕຽງທອງໄດ້ເນາະ. ໂອ້ ລາວຊ່ວຍເຫຼືອຄົນກໍໄດ້ຫຼາຍ. ໃນຄວາມຄິດເຈົ້າບໍ່ ຢາກພົບຢາກເຈີບ່າວຕຽງທອງ? ຢາກພົບອີ່ຫຼີ ແຕ່ວ່າ ຢາກຂໍຄວາມຊ່ວຍເຫຼືອ. ຄືຊິບໍ່ມີ ບໍ່ໄດ້ມີເວລາພົບລາວຊາດນີ້. ຄືແບບນັ້ນແຫຼະ ບ່າວຕຽງທອງ ຂອງ ເວລາເຮົາເຂົ້າເບິ່ງອັນນີ້ປຶບແລ້ວ ເຮົາກົດຕິດຕາມໂລດເດ້ ເຮົາກົດຕິດຕາມແລ້ວກົດຍົກໂປ້ໃຫ້ລາວ ລາວໄປຊ່ວຍແຕ່ຈຸດເຮົາເບິ່ງເບິດເດ້ ເຮົາເບິ່ງເບິດ. ແຕ່ວ່າໃນສາຍບຸນເຮົາເບິ່ງ ຄືຕອນນີ້ລາວມາຫາເຈົ້າຈັກເທື່ອແລ້ວ? ລາວມາແລ້ວສອງເທື່ອສາມເທື່ອແລ້ວ ສອງເທື່ອສາມເທື່ອແລ້ວ. ມາເທື່ອທຳອິດ ເຄື່ອງກໍຫຼາຍຢ່າງເນາະ ເຄື່ອງຫຼາຍຢ່າງ. ມາເທື່ອທີສອງ ຂອງຢູ່ຂອງກິນ ເຄື່ອງສອງສາມຢ່າງ. ມາເທື່ອທີສາມ ກໍຖືວ່າເຂົ້າສອບໜຶ່ງ ເງິນ 2 ລ້ານ ໂທລະສັບໜ່ວຍໜຶ່ງ. ໂທລະສັບເຮົາຍັງບໍ່ມີເວລາຮອດຊິໄປຈູນເບີເຮັດເບີໃຫ້ເຂົາຕັ້ງໃຫ້. ຍ້ອນຫຍັງ? ຍ້ອນຢ້ານເຂົາລັກເຄື່ອງ. ຄືບໍ່ໄດ້ຊິຫາຄົນມາຢູ່ ຄືຢາກໄປຫັ້ນໄປນີ້ກໍ ຍາກ ຍາກ ໄປຍາກ ເຂົາລັກເຄື່ອງ ເຮົາໄປປັບນີ້ບໍ່ມີຜູ້ເຝົ້າເດ້. ຢູ່ພຸ້ນໄຄແນ່ເດ້ ຢູ່ພຸ້ນໄຄແນ່. ວ່າຍັງມີກະບອກແພງ ອັນຢູ່ນີ້ນີ້ໄປຄາວດຽວນີ້ກໍ ຄົນລັກເລີຍ ແຕ່ໝໍ້ໄຟຍັງແລ່ນນະພຸ້ນ ເອົາໄປຮອດພຸ້ນ. ຈະເຕີມເອົາຂອງໄຟວ່າ ໂອ້ ເຂົາຊິເອົາໄປຊັອດປາ. ອ້າວ ວ່າເຮັດນັ້ນບໍ່ໄດ້. ໂອ້ ແຕ່ວ່າມື້ນີ້ນະ ມີເຂົ້າມາມອບໃຫ້ເພິ່ນພີ່ນ້ອງເນາະ ທາງບ່າວແສນເນາະ. ຖືວ່າເປັນຈັ່ງໃດຄວາມຮູ້ສຶກ ແບບວ່າມີທີມງານສາຍບຸນມາຊ່ວຍ ທັງບ່າວຕຽງ ແລ້ວກໍທີມງານອື່ນໆແຫຼະ. ຖືວ່າພາກພູມໃຈທີ່ສຸດທັງຊີວິດ ແຕ່ຖືວ່າໃນຊາດນີ້ນະ ຖືວ່າ ບໍ່ໄດ້ຄິດບໍ່ໄດ້ຝັນວ່າຊິມີຜູ້ມາຊ່ວຍເນາະ. ກໍທຸກຈິງ ແຕ່ເຮົາກໍທຸກຈິງ ບໍ່ມີເຮືອນມີຊານຈິງ ແຕ່ວ່າດີໃຈທີ່ສຸດ ບໍ່ຄິດວ່າປີ 2016 ນີ້ຊິມີສາຍບຸນເພິ່ນໄດ້ມາຊ່ວຍເຫຼືອເຮົານີ້. ດີໃຈທີ່ສຸດ ດີໃຈແລ້ວບາດນີ້. ເວົ້າງ່າຍໆ ກະຈາກເຮົາທີ່ເຄີຍແບບວ່າຢາກໃຫ້ເພິ່ນມາຊ່ວຍຊີ້ຊັ້ນນີ້ ແມ່ນໆ ເຮົາໄດ້ມາສົມຫວັງແລ້ວ ເຮົາກໍຊິແບບມີພະລັງໃນບາດນີ້ເນາະ. ແມ່ນໆ ແຕ່ວ່າຄືວ່າສົມມຸດວ່າເພິ່ນຊ່ວຍນະ ເຈົ້າຂອງຢູ່ຂອງກິນຕ່າງໆ ຕາມເທີມເຮົາ ເຮົາກໍຄືວ່າເບົາບາງໄປຫຼາຍ ຫຼາຍທີ່ສຸດ ເຮົາກໍແບບດີໃຈນະ ວ່າຜູ້ຊ່ວຍ ຫຼືວ່າຜູ້ໃດມາຫຍັງກໍຂໍໃຫ້ເພິ່ນມີສຸຂະພາບເຂັ້ມແຂງ ບໍ່ໃຫ້ເຈັບ ບໍ່ໃຫ້ເປັນ ປາສະຈາກໂລກໄພໄຂ້ເຈັບຕ່າງໆ ໃຫ້ອາຍຸຍືນ ໄດ້ຊ່ວຍຄົນໄປຕະຫຼອດ ຜູ້ໃດທີ່ລຳບາກຍາກໃຫ້ເພິ່ນໄດ້ຊ່ວຍຄືເກົ່າ ໃຫ້ມີບຸນກຸສົນຕອບສະໜອງເພິ່ນຄືນ ມີແຕ່ສິ່ງດີເຂົ້າໃນຊີວິດເພິ່ນນະ ມີແຕ່ ໂດຍ ໂດຍ ຄືຕອນນີ້ນະ ລາວນະ ຕ້ອງການທີ່ສຸດຢາກມີດິນ ໂດຍ ໂດຍ ເປັນຂອງຕົວເອງ ໂດຍ ໂດຍ ແລະກະບ່ອນພັກບ່ອນເຊົາ ໂດຍ ມັນເປັນຫຼັກເປັນຖານເນາະ ໂດຍ ໂດຍ ແມ່ນແຫຼະ ປະເຄື່ອງປະຫຍັງກະສະບາຍ ແມ່ນຄັບ ເຮົາລັອກໄວ້ ເພາະວ່າເຮົາຄິດວ່າຢາກໄດ້ອັນນັ້ນຍິ່ງໃຫຍ່ ໂອ້ຍ ບໍ່ວ່າດອກ 10 ຄູນ 10 ກໍໄດ້ ຄັນວ່າມີຊ່ວຍປຸກກະຕູບຢູ່ກໍໄດ້ ເອົາ ກະຈັ່ງໃດກະຂໍໃຫ້ອ້າຍເພິ່ນໄດ້ສົມຫວັງປາດຖະໜາເດີເນາະ ມື້ນີ້ໄດ້ລູກຄ້າຈັກຄົນລະມື້ນີ້? ມື້ນີ້ໄດ້ເຮັດແຕ່ສອງຄັນ ສອງຄັນ ສອງຄັນ ແມ່ນ ເພາະວ່າຍັງ ເຮົາປະຢາງນີ້ ເຮົາປ່ຽນຢາງໃໝ່ນີ້ຄັນໜຶ່ງເທົ່າໃດ? ເອົານຳເພິ່ນນີ້ 60 ພັນ ສອງຄັນກະແສນຄາວ ແຕ່ວ່າຕົ້ນທຶນເຮົາບໍ່ທັນໄລ່ອອກເດ້ ໂອ້ ຄັນໄລ່ຕົ້ນທຶນອອກກະ 10 ກວ່າພັນ ກຳໄລມັນຫັ້ນ ກຳໄລມັນກະພໍແນວເຮົາຊື້ຢູ່ຊື້ກິນນີ້ແຫຼະເນາະ ເຮົາໄລ່ອອກ ສົມມຸດວ່າ ແຕ່ວ່າເຮົາຊື້ ຄັນເຮົາຊື້ຢູ່ບ່ອນສາຂາ ເຮົາເຄີຍຊື້ປະຈຳໄດ໋ ແຕ່ວ່າເຮົາໄປຊື້ຢູ່ຮ້ານ ແຕ່ວ່າມາຢອກໄປຢູ່ຮ້ານນ້ອຍນີ້ ໂອ້ 40 ພັນ 50 ພັນໂລດເດ້ ບັດນີ້ຄັນ 40 ພັນ 50 ພັນ ເຮົາກິນກຳໄລມີແຕ່ 4-5 ພັນ 10 ພັນ ບໍ່ໄດ້ຫຼາຍເດ້ ອັນນີ້ເຮົາຊື້ຢູ່ສູນເຮົາໂລດໄດ໋ ເຈົ້າແນ່ຈອດໄດ້ຫຍັງ ເຮົາບໍ່ໄດ້ໃຊ້ຟືນໃຊ້ໄຟຟ້າດອກວ່ານີ້ ບໍ່ ບໍ່ໄດ້ໃຊ້ ໂອ້ຍ ໄປເລາະເບິ່ງເຄື່ອງເຈົ້າຢູ່ໄປ ອັນນີ້ເຄື່ອງຕ່າງຫາກເນາະ ແມ່ນ ເຄື່ອງຕ່າງຫາກ ແຕ່ວ່າດອກຟືນດອກໄຟນີ້ໃຊ້ໂຊລາເຊວບໍ່? ໂຊລາເຊວ ໂອ້ໂຫ ແປະທາງເລີຍພີ່ນ້ອງເນາະ ບໍ່ນອນນະພຸ້ນນະ ນອນໃນເຕັນນັ້ນເລີຍເນາະ ເປັນໃດບໍ່ຢ້ານບໍ່ຢູ່ຜູ້ດຽວ? ເອີ ກໍຢ້ານ ກໍຢ້ານຢູ່ເນາະ ຄືກັນນົບຢູ່ວ່າ ນົບວ່າຂໍເຈົ້າຖິ່ນເຈົ້າຖານ ເຈົ້າແມ່ທໍລະນີ ຄຸນຄູບາອາຈານນະ ຄຸນຄູບາອາຈານ ຄຸນພະພຸດທະເຈົ້ານະ ປົກປັກຮັກສາເດີ ເຮົາທຸກ ໂອ້ ຄັນເຮົາທຸກ ເຄື່ອງຄົວເນາະ ເຮົາຢູ່ໄດ້ກິນແລ້ວ ນີ້ເດ້ ມາມື້ນີ້ເນາະ ເອີ ອັນນີ້ບໍ່ປຶ້ມສຳມະໂນເຈົ້ານະ? ສຳມະໂນນະ ສຳມະໂນ ມີສຳມະໂນຂອງຂ້າພະເຈົ້າຜູ້ດຽວ ເອີ ນີ້ເດ້ພີ່ນ້ອງເນາະ ເດ້ສຳມະໂນລາວ ຄົນລາວເຕັມຮ້ອຍເລີຍ ແມ່ນ ເອີ ນີ້ເພິ່ນນຳມາມອບໃຫ້ໃໝ່ມື້ນີ້ເນາະ ນີ້ເຄື່ອງມືລາວພີ່ນ້ອງເນາະ ປ້າຍລາວ ແຕ່ວ່າເຄື່ອງນີ້ບໍ່ແມ່ນຂອງເຈົ້າຕິນີ້? ຂອງໃຜນີ້? ເຂົາວ່າຂອງເອງ ຮະ? ເອີ ເຂົາເອົາມາໃຫ້ຟັງນະ ບໍ່? ເອົາໄປຟັງກໍວ່າຂອງເຮົາກໍແມ່ນນະ ເອົາມາໃຫ້ຟັງເນາະ ເອີ ເດ້ເຄື່ອງມືລາວພີ່ນ້ອງເນາະ ເອົາ ມີແຕ່ເທົ່ານັ້ນນະ ດີມຸກດີໃຈນຳເດີເນາະ ມີແຕ່ໄດ້ກັບແລ້ວບາດນີ້ ໂອກາດໜ້າພໍ້ກັນໃໝ່ເດີ ຢູ່ດີມີແຮງເດີເຈົ້າກໍເດີ ລະມັດລະວັງຫັ້ນແຫຼະເນາະ ໂດຍ ເອົາ ສູ້ໆເດີເນາະ ເຮົາທຳດີກໍຈັກມື້ກໍຊິໄດ້ດີຄືເວົ້າແຫຼະ ຈັກໜ້ອຍເພິ່ນນັ້ນແຫຼະ ເພິ່ນເຫັນໃຈເນາະ ບໍ່ໄດ້ຄິດເລີຍ ເຄີຍ ແຕ່ວ່າເຄີຍເບິ່ງຊ່ອງສາຍບຸນນີ້ ມີແຕ່ເບິ່ງແຕ່ວ່າເປັນຂອງລາວຊ່ວຍຄົນກັນ ເຮັດຈັ່ງໃດເດ້ເຮົາຊິໄດ້ພົບລາວ ເຮັດຈັ່ງໃດເດ້ເຮົາຊິໄດ້ເວົ້າກັບລາວ ຈັ່ງຊີ້ແຫຼະ ຖືວ່າ ສິ່ງທີ່ເຮົາຢາກໄດ້ ປັດຈຸບັນນີ້ຖືວ່າໂຕນີ້ກໍຖືວ່າເປັນຄວາມຈິງແລ້ວ ໄດ້ພົບແລ້ວໂຕຈິງແລ້ວບາດນີ້ ເອີ ນັ້ນເດ້ ຄົນທຳອິດໄດ້ ກໍຖືວ່າບຸນກຳລັງຊິມາຮອດໄດ້ເດ້ ມາຮອດໄດ້ນີ້ ເຈົ້າຍຶດຖືໃນຄວາມດີ ເຮົາບໍ່ມີໂອກາດໄດ້ໄປເຮັດບຸນ ເພາະວ່າຄັນໄປເຮັດບຸນປຶບ ເຂົາລັກເຄື່ອງໂລດ ເຮົາປະເຄື່ອງແລ້ວເຂົາລັກເຄື່ອງໂລດ ແຕ່ກ່ອນແຕ່ໃດມານີ້ກໍຢູ່ກໍທຳບຸນຕະຫຼອດ ຕອນຢູ່ພຸ້ນນະ ໄປເຮັດບຸນຕະຫຼອດເດ້ ໂອ້ ວັດທີ່ລົມເດີ ຫຼັກ 12 ແລ້ວກໍອຸດົມວິໄລ ແລ້ວກໍໜອງຜື ແຕ່ປັດຈຸບັນນີ້ລົງຫຼັກ 8 ແລ້ວກໍເຊົາລົງແລ້ວ ໂດຍ ເອົາ ກໍຖືວ່າລົບກວນເວລາເພິ່ນກໍຫຼາຍພໍສົມຄວນ ຢ້ານວ່າທາງອ້າຍເພິ່ນໄປເຮັດຢູ່ເຮັດກິນເຂົ້າເນາະ ແລ້ວກໍມ້ຽນເຄື່ອງມ້ຽນຂອງຫັ້ນລະ ມີແຕ່ຊິໄດ້ກັບແລ້ວເດ້ບັດນີ້ເດີ ໂອ້ຍ ສະບາຍດີເດີເນາະ ສູ້ໆເນາະ ເຄີຍວ່າຊິມີວັນນີ້ແຫຼະ ແຕ່ຢູ່ມາຕະຫຼອດກໍເຄີຍເຈັບ ຢູ່ມາຕະຫຼອດກໍເຄີຍມີຄວາມຮູ້ສຶກ ກໍຈະຕ່າງແຕ່ບໍ່ສະແດງອາການ ໂດຍ ມີແຕ່ວ່າຢູ່ໃນໃຈລະ ເຮົາເປັນຄົນຜູ້ດຽວ ຖ້າເຮົາບໍ່ກ້າຕັດສິນໃຈ ຄິດວ່າເຮົານີ້ຄືຊິຢູ່ບໍ່ລອດ ສິ່ງສຳຄັນທີ່ສຸດຄື ຍຶດໝັ້ນ ເຮົາຍຶດໝັ້ນຄືເວົ້າແຫຼະເນາະ ສູ້ໆໄປແຫຼະ ແມ່ນແຫຼະ ຢູ່ໃນນີ້ກັນໄດ້ ຫາເຈົ້າຫາຈັ່ງຈຸດ ຫາເຂົາເວົ້າເດີ ແຕ່ວ່າເຈົ້າຂອງທີ່ເພິ່ນຮູ້ຢູ່ບໍ່ວ່າເຈົ້າມາຢູ່? ເຈົ້າຂອງທີ່ຫັ້ນເພິ່ນຮູ້ຢູ່ນີ້ ແມ່ນ ມ່ນເຈົ້າຂອງດິນ ບໍ່ລູກກັບຫຼານຫຍັງນະ ເຂົາມານະ ມີ ແຕ່ວ່າເພິ່ນໃຫ້ຢູ່ຢູ່ເນາະ. ເພິ່ນຖາມວ່າຊີ້ ຖາມວ່າເຮົາມາເບິ່ງຂອງສະໄຕແນວນີ້ໄດ໋ ເຮົາມາຢູ່ກ່ອນ ຄັນວ່າເຈົ້າຂອງດິນເຂົາມາ ເຮົາກໍຈັ່ງວ່າຂໍເພິ່ນທີຫຼັງ ແບບນັ້ນແຫຼະ ຂອງເຮົາບໍ່ຮູ້ຈັກເດ້ເຈົ້າຂອງດິນ ແຕ່ວ່າເຂົາມີຫົວໜ້າໜ່ວຍວ່າ ເຈົ້າຂອງດິນບອກຊື່ແລ້ວ ແຕ່ເຮົາກໍບໍ່ເວົ້າຊື່ເນາະ ຢູ່ເຮົາບໍ່ເວົ້າ ແຕ່ວ່າເຈົ້າຂອງດິນວ່າ ເຮົານີ້ໄດ້ເປັນເຈົ້າຂອງດິນ ເຮົາກໍນົບ ເຮົາຂໍຢູ່ວ່າເຮົາຫາ ເຮົາທຸກ ເຮົາບໍ່ມີບ່ອນຫາຢູ່ຫາກິນ ເຮົາຂໍຢູ່ ຢູ່ ຢ່າໃຫ້ມັນເປື້ອນເດີວ່າ. ແນວນັ້ນເນາະ. ແມ່ນ ແຕ່ວ່າຄັນວ່າມີການກໍ່ສ້າງ ມີການສ້າງສານີ້ ເຮົາກໍອອກ ເຮົາກໍອອກດອກ ບໍ່ເປັນຫຍັງດອກ ຄັນມີສ້າງສາເຮົາກໍໜີ. ອໍ ໂອເຄເດີ ສາເດີເນາະ. ໂດຍ ໄປພີ່ນ້ອງເອີຍ ນີ້ແຫຼະບ່ອນພັກບ່ອນເຊົາລາວກະ ດີໃຈນຳ ດີໃຈນຳ. ທາງສາຍບຸນເພິ່ນຊ່ວຍນີ້ ແຕ່ວ່າການເບົາບາງເຮົານີ້. ອ້າວ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າໂອ້ລົມກັບທາງອ້າຍເພິ່ນເນາະ ກໍຖືວ່າຈະໄດ້ພາກັນກັບບ້ານກັບຊ່ອງແລ້ວບາດນີ້. ໂອ້ ລົດກໍຊ່າງມາຫຼາຍແທ້ອັນນີ້. ຄ່ຳຈົນມືດ ຈົນຄ່ຳຈົນມືດພີ່ນ້ອງເອີຍ. ໄປ ໄປ ບໍ່ຈິດ ໄປໄດ້ແມ່ ໄປ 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 ບໍ່ຈິດຍັງບໍ່ກ້າບໍ່? ໂອ້ ໄປເຮົາຊະ. ພີ່ນ້ອງເອີຍ ໂອ້ ລົດຫຼາຍພີ່ນ້ອງເອີຍເນາະ ລົງມາທາງສະຫວັນ. ເອົາ ເມືອແລ້ວພີ່ນ້ອງເອີຍ ບາດນີ້ພຸ້ນແຫຼະ ມີອ້າຍກໍມາຫາເພິ່ນໃໝ່ເນາະ. ໃຜຊັ້ນນະ? ເພິ່ນອອກມາລັດນັ້ນ ວັດນີ້ນະ ເພື່ອນບໍ່? ລົດຫຼາຍນະພີ່ນ້ອງເອີຍ. ເອົາ ຖ້າຫາກວ່າຜິດພາດປະການໃດ ກາບຂໍໂທດຂໍອະໄພເດີພີ່ນ້ອງເດີ. ສຳລັບຄລິບນີ້ກະຈະໄດ້ຂໍຕົວຈົບຄລິບແລ້ວ. ຂອບບຸນຂອບຄຸນ FC ພີ່ນ້ອງທີ່ເຂົ້າມາຕິດຕາມເປັນກຳລັງໃຈທາງບ່າວເຜີຍແຕ່ຕົ້ນຈົນຈົບ ແລະກະບໍ່ກົດຂ້າມໂຄສະນາບ່າວເຜີຍໄປເນາະ. ຝາກກົດໄລກົດແຊແດ່ເດີພີ່ນ້ອງເດີ. ສຳລັບຄລິບນີ້ລາພີ່ລານ້ອງໄປຊະກ່ອນແລ້ວ. ສະບາຍດີ ສະບາຍດີ.